ກາບສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບສູ່ຊ່ອງອາຄານ້ອຍ. ວັນນີ້ຢູ່ກັບຂ້ອຍຄຳສີເນາະ, ຄືມາຢູ່ປ່າຕາມເຄີຍອີກແລ້ວພີ່ນ້ອງເອີຍ. ຈຸດປະສົງໃນການມາມື້ນີ້ກໍຄືເຮົາມາເຝົ້າເບິ່ງນົກກິນນ້ຳເນາະ. ຈຸດປະສົງຫຼັກໆເລີຍ ມາເຝົ້າເບິ່ງນົກກິນນ້ຳນີ້. ຕິດຕາມຍາວໆໄປທຸກຄົນ. ດຽວປ່ອຍຫຼາຍມັນບໍ່ດີ. ນີ້ລັກສະນະແບບນີ້ເນາະ, ແບບນີ້ມັນຈະມາກິນນ້ຳນົກຫັ້ນນະ. ເພາະສະນັ້ນເຮົາຕ້ອງອັດໂຕນີ້ໄວ້ກ່ອນ, ເຮົາຈະປະໄວ້ແຕ່ບໍ່ດຽວເນາະ, ເອົາປະໄວ້ນຳບໍ່ດຽວ. ຄືເຮົາຈະໄປເຝົ້າຢູ່ຂ້າງບົນເນາະ, ຕອນນີ້ເຮົາຈະອັດໂຕນີ້ໄວ້, ຕັດເອົາໃບໄມ້. ຄືຊ່ວງລະດູນີ້ມັນແຫ້ງແລ້ງເນາະ, ແດດຮ້ອນຈັດ, ແລ້ວກໍຊ່ວງທ່ຽງ ຕອນທ່ຽງແບບນີ້ຈະມີນົກມາກິນນ້ຳ, ລົງມາອາບນ້ຳມາກິນນ້ຳເນາະ. ກໍຕ້ອງອັດໃຫ້ໝົດ, ຖິ້ມໄວ້ບໍ່ດຽວ, ຖິ້ມໄວ້ບໍ່ດຽວເນາະ, ແບບວ່າມັນ ເວລາມາຊອກກິນນ້ຳ ມັນບໍ່ມີນ້ຳ ມັນກໍຈະບິນຂຶ້ນມາ ບິນຂຶ້ນມາ ບິນຂຶ້ນມາ ຈົນມາຮອດບ່ອນທີ່ເຮົາຢູ່ເນາະ, ກໍຍິງມັນ. ໂອເຄ ລຽບຮ້ອຍແລ້ວ. ຂັ້ນຕອນຕໍ່ໄປກໍຄືເຮົາຊິຂຶ້ນໄປຂ້າງບົນເນາະ, ໄປ ຕາມໄປ. ເຮົາຈະອັດໄປເລື້ອຍໆເນາະ, ຈະປິດນ້ຳບໍ່ແບບນີ້ໄປເລື້ອຍໆ ຈົນໃຫ້ເຫຼືອໂຕບໍ່ສຸດທ້າຍ, ເຮົາຈະຕັ້ງແຄມ ແລ້ວກໍໄປເຝົ້າຢູ່ຫັ້ນເນາະ. ໂອເຄ. ນີ້ເຮົາຈະເຝົ້າຢູ່ບໍ່ນີ້ເນາະ, ນີ້ ໂຕນີ້ກໍໃກ້ຈະແຫ້ງລະ. ນີ້ເຮົາຈະເຮັດແຄມຢູ່ຂ້າງບົນນີ້ ແລ້ວກໍເຮັດກະທ່ອມນ້ອຍໆ ແລ້ວກໍເຝົ້າມັນ. ເອີຍ ບໍ່ເຫຼືອ ບໍ່ເຫຼືອກັນມານີ້. ເຮົາຈະໃຊ້ອາວຸດ ລືມບອກເນາະ, ອາວຸດທີ່ເຮົາຈະໃຊ້ແມ່ນໂຕນີ້ເນາະ, ເປັນປືນຢາງ ປືນຢາງ ປືນຫຼິ້ນຂອງເດັກນ້ອຍເນາະ. ມັນໜ້າສາມາດຕາຍໄດ້ເນາະ. ນີ້ເປັນອາກ້າ. ສຸດຍອດເລີຍ ສຸດຍອດເລີຍ. ຖ້າເປັນນົກນ້ອຍທຳມະດາຢ່າງນີ້ ຕາຍແນ່ນອນ. ນີ້ລູກປືນມັນ ວ່າໄງລະ? ລູກປືນເນາະ ເມັດຢາງນີ້ ໃສ່ເຂົ້າໄປ. ນີ້ ເຮົາກໍຈະສຸມຢູ່ນີ້ລະ. ໂອເຄ ຕອນນີ້ເຮົາຊິຕັ້ງແຄມກ່ອນ, ຊິເຮັດກະທ່ອມນ້ອຍໆ ເຝົ້າມັນເນາະ ເພື່ອບໍ່ໃຫ້ມັນເຫັນ. ໂອເຄ. ໂອເຄທຸກຄົນ, ຕອນນີ້ເຮົາກໍເຮັດອັນນັ້ນຕູບເປັນທີ່ລຽບຮ້ອຍແລ້ວ. ຂັ້ນຕອນຕໍ່ໄປກໍຄືເຮົາຊິສຸມເບິ່ງມັນເນາະ, ຄັນເວລານົກມາກິນນ້ຳແລ້ວກໍເອົາໂຕນີ້ຍິງ. ໂອເຄ ລໍເບິ່ງເນາະ, ຕິດຕາມຍາວໆໄປ. ໄດ້ແກ່ປາ ໄດ້ແກ່ປາ. ມາສອງຕົວໄດ້ຕົວດຽວເນາະ. ໂອ້ ບິນໜີຊ້ຳ. ฮัลโหลสิ น้องไปยืมก่อนสิ ໄປເກັບປາເນາະ. ນີ້ເປັນຮູເລີຍ ຍິງໃກ້ໂພດ ຍິງໄລຍະໃກ້ແລ້ວກໍຕີນມັນກໍຫັກ. ໄປເທົ່ານີ້ຕິ. ຄືມີນົກນ້ອຍມາກິນຫຼາຍຢູ່ເນາະ ແຕ່ວ່າມັນສະຫຼາດນະ. ເຫັນເຮົາໄດ້ຍິນສຽງເຮົາ ມັນກໍບິນໜີຕະຫຼອດ. ໄດ້ຕົວດຽວນີ້ ຕອນນີ້ເຮົາຊິໄປທຳອາຫານເນາະ. ນີ້ ໂຄດຄົມເລີຍ. ໄກ່ປ່າ ໄກ່ປ່າ. ໄປທຳອາຫານຕອນນີ້ເນາະ. ຮູ້ສຶກວ່າຫິວຈົນປາກບໍ່ອອກລະ. ຕອນນີ້ເຮົາຊິດັງໄຟເນາະ ຄັນຜູ້ໃດຈຳໄດ້ເນາະ ເຮົາເຄີຍມາກິນເຂົ້າຢູ່ພີ້ແລ້ວ ເຄີຍ ນີ້ ເຄີຍມາໃສ່ກັບດັກເນາະ ບ່ອນເກົ່າເລີຍ ເຮົາມາດັງບ່ອນເກົ່າເລີຍໄຟ. ຫິວເຂົ້າແຮງພີ່ນ້ອງເອີຍ. ໂອ້ຍ ຟັງສຽງຈັກຈານຮ້ອງ ຮ້ອງອອນຊອນ. ຄືບໍ່ມີນ້ຳຮ້ອນຊິລວກມັນນະ ເຮົາຊິເອົາໂຕປີກມັນແລ້ວກໍເຜົາມັນເລີຍ. ເຜົາແລ້ວກໍຊິຂົ້ວ ຊິຍ່າງກິນເຄິ່ງໜຶ່ງ ເຄິ່ງໜຶ່ງຊິໄປໃຫ້ນ້ອງຟ້າເຮົາກິນຢູ່ບ້ານ ເອົາກັບໄປບ້ານເນາະ. ຫິວແຮງ ຫິວແຮງພີ່ນ້ອງເອີຍ. ນົກນ້ອຍບໍ່ໄດ້ສັກໂຕ. ຄືມັນມາສອງໂຕເນາະ ໄດ້ແຕ່ໂຕດຽວນີ້ ມີຕົວຜູ້ຕົວແມ່ມານຳ. ເນຍ ຈົນເປັນຮູເນາະ ເທົ້າມັນກໍຫັກ. ຍິງໄລຍະໃກ້ໂພດ ບໍ່ໄດ້ເອົາປືນໂຕນີ້ຍິງເນາະ ເອົາປືນໂຕນີ້ຍິງນີ້ ມັນບໍ່ຕາຍແນ່ນອນ. ລອງຊິຍິງກົກກ້ວຍເບິ່ງກ່ອນ. ເອົາເດ ເອົາເດ ເອົາເດ. ເອົາອອກດູ ເດ. ນີ້ຄັນເອົາໂຕນີ້ຍິງມັນບໍ່ຕາຍແນ່ນອນເນາະ. ເປັນ ມີແຕ່ຍິງໂຕນົກນ້ອຍ. ຕ້ອງໃຊ້ປືນຜິງຍິງ ເຖິງຈະຕາຍ ໄປປ່າ. ໂອເຄ. ໂອເຄທຸກຄົນ ຕອນນີ້ກໍເຜົາແລ້ວ ຊິທຳຄວາມສະອາດຂອງມັນ ແລ້ວກໍຈະທຳການຜ່າຕັດໃຫ້ມັນເນາະ. ນີ້ ເຮົາຈະຍ່າງກິນເຄິ່ງໜຶ່ງ ແລ້ວກໍເຄິ່ງໜຶ່ງເອົາກັບໄປບ້ານເນາະ ເພື່ອວ່າດຽວຫຼັງຈາກກິນເຂົ້າເສັດ ເຮົາກໍຈະໄປຍິງນົກຕໍ່ ແຕ່ວ່າບໍ່ຮູ້ວ່າຊິໄດ້ບໍ່ເນາະ ເພາະວ່າບໍ່ແນ່ນອນເນາະ ເຮົາຕ້ອງເອົາໄປເພື່ອເປັນອາຫານຂອງຄ່ຳຄືນນີ້. ໂອເຄ ຕອນນີ້ໜ້າຈະສຸກແລ້ວເນາະ. ນີ້ ໄກ່ຍ່າງ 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 ສອງຄົນພໍກິນຢູ່ ພໍກິນ. ຊີມກ່ອນ. ຫອມ ຫອມ. ໂອ້ ສຸດຍອດເລີຍ. ກິນເຂົ້າກ່ອນ ກິນເຂົ້າກ່ອນ ຫິວ. ຫິວແຮງ ຫິວແຮງ. ອາໂຍ ອັນນີ້ເຄື່ອງໃນມັນ ຕັບໄຕ. ຫິວ ຫິວ ຫິວ. ກິນເຂົ້າ ກິນເຂົ້າ. ນີ້ ກິນເຂົ້າ ກິນເຂົ້າ ກິນເຂົ້າ. ໂອ້ໂຫ ເນື້ອໄກ່ປ່າ ກິນເນື້ອໄກ່ປ່າຕະຫຼອດ. ມາຊື້ຫຍັງ? ກິນເຂົ້າຢູ່ປ່າ ອະລ່ອຍ ກິນກັບຈ້ຳແຈ່ວກໍແຊບນະ. ນີ້ທຸກຄົນ ສຸດຍອດ ສຸດຍອດ. ສຸດຍອດເລີຍ. ອັນນີ້ໄຕມັນເນາະ. ເນາະ. ຄືຫຼາຍຄົນຊິສົງໄສວ່າ ພວກຂ້ອຍກຳລັງຈ້ຳແມ່ນຫຍັງເນາະ ຄືອັນນີ້ຄືແຈ່ວເນາະ ແຈ່ວປົ່ນຂອງອາຂ່າເນາະ. ຄວາມຈິງເຮົາ ຄືເນື້ອມັນ ເຮົາໄດ້ທາເກືອແປ້ງນົວ ໝາກເຜັດແມ່ນຫຍັງເປັນທີ່ຮຽບຮ້ອຍແລ້ວ ແຕ່ວ່າຂ້ອຍເປັນຄົນມັກກິນເຄັມນະ ກໍເລີຍວ່າຕ້ອງຈ້ຳ ສະໄຕອາຂ່າຄ່ະ. ຍອດ. ບໍ່ຈຳເປັນຕ້ອງກິນຫອຍຢາວກໍຄື ນີ້ຕາກ້ອງ ຕາກ້ອງ. ມື້ໃດເຂົາບໍ່ມີ ບໍ່ເຂົ້າຮຽນແບບນີ້ນະ ມານຳຂ້ອຍຕະຫຼອດເນາະ. ເນື້ອໄກ່ປ່າກັບເນື້ອໄກ່ບ້ານມັນຕ່າງກັນເນາະ ຄືໄກ່ປ່າລົດຊາດມັນຈະຮູ້ສຶກວ່າຈະແຊບກວ່າເນາະ ອະລ່ອຍກວ່າ. ເນື້ອສົດໆ. ຄືຫຼັງຈາກທີ່ເຮົາກິນເຂົ້າອີ່ມແລ້ວເນາະ ເຮົາຊິໄປເຝົ້າຊົມອັນນົກອາບນ້ຳອີກ ໃກ້ໆຫົວຄ່ຳແບບນັ້ນ ປະມານ 5 ໂມງແລງ 6 ໂມງແລງ ແບບນັ້ນ ປະມານນັ້ນເນາະ ຊິມີນົກມາອາບນ້ຳຫຼາຍໆ. ຕອນນີ້ເຮົາຈະໃຊ້ລູກປືນອາກາເນາະ ນີ້ ຊິໄປຍິງນົກ ໄປຍິງນົກອາບນ້ຳ. ໄປ. ນີ້ສຸດຍອດ ນີ້ມັນ. ຄືຕອນນີ້ເນາະ ເຮົາໄດ້ເວລາພໍສົມຄວນແລ້ວ ຍັງບໍ່ໄດ້ສັກໂຕ. ໂຕນີ້ນະ ມັນບໍ່ຖືກເນາະ ໂຕນົກມາກິນຫຼາຍຢູ່ ມາກິນນ້ຳ ມາອາບນ້ຳຫຼາຍຢູ່ ແຕ່ວ່າບໍ່ຖືກ. ຄືຊ່ວງນີ້ເຮົາຕ້ອງເອົາເກົາຕິດໜູຫັ້ນນະ ມາຕິດ ມາວາງໄວ້ ຈະໃຫ້ມັນຖືກເນາະ. ບັກຫຼາຍໆໂຕ ເປັນ 10 ເປັນ 20 ໂຕເນາະ ມື້ນີ້ລົງມາກິນ ແຕ່ວ່າຍັງບໍ່ໄດ້ສັກໂຕ. ໂອເຄ ຄລິບນີ້ກະຄືຊິມີປະມານນີ້ແຫຼະເນາະ. ຄັນຜູ້ໃດມັກແລ້ວກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍເນາະ. ສຳລັບມື້ນີ້ກໍຊິຂໍຕົວລາໄປກ່ອນ ແລ້ວເຈີກັນໃໝ່ໃນຄລິບໜ້າເນາະ. ອັນນີ້ຖ່າຍອອກມາຈາກອັນນັ້ນ ກະທ່ອມນ້ອຍໆເນາະ. ໂອເຄ ບາຍ.